ໂອ້ ຫຼາຍແລ້ວ ຫຼາຍເລີຍ. ມາເມື່ອກ່ອນນີ້ຍັງບໍ່ມີອັນນີ້ ນີ້ເພິ່ນເຮັດແລ້ວລະ. ໃນສ່ວນອັນ ຄືວ່າເປັນການອັບເດດລ່າສຸດ ວັນທີ 1 ເດືອນ 8 ປີ 2026 ອັບເດດລ່າສຸດກໍຖືວ່າໄວພໍສົມຄວນໃນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນຢູ່. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບວິຖີລາວທົ່ວໄປ. ພົບກັນອີກແລ້ວ ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດແຄມຂອງຢູ່ພີ້ແຫຼະ. ຕອນນີ້ໄດ້ພາຜູ້ຊົມມາຮັບຊົມທາງພາກກາງຂອງລາວ ນັ້ນກໍຄືແຂວງຄຳມ່ວນ. ຕອນນີ້ຂ້າພະເຈົ້າຢູ່ແຄມນ້ຳຂອງ ຢູ່ຂອບເຂດບ້ານທ່າແຂກເໜືອ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ນີ້ຄືວ່າຝັ່ງເບື້ອງນັ້ນກໍເປັນຝັ່ງປະເທດເພື່ອນບ້ານ ຄືແຂກນະຄອນພະນົມ. ຈະພາຜູ້ຊົມຮັບຊົມເບິ່ງບັນຍາກາດທີ່ໂຄງການກໍ່ສ້າງຕາຝັ່ງປ້ອງກັນເຈື່ອນເຂດເມືອງທ່າແຂກ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມ. ໄປຮັບຊົມພ້ອມກັນ. ກໍຄືເຫັນຢູ່ໃນນີ້ນີ້ ໂອ້ ເພິ່ນກໍໄດ້ມີການ ໂອ້ ຫຼາຍແລ້ວ ຫຼາຍເລີຍ. ມາເມື່ອກ່ອນນີ້ຍັງບໍ່ມີອັນນີ້ ນີ້ເພິ່ນເຮັດແລ້ວລະ. ໃນສ່ວນອັນວາງຫີນກັນຕາຝັ່ງເຈື່ອນ ຖືວ່າສຳເລັດດົນລະ ສຳເລັດຕັ້ງແຕ່ໃນຊ່ວງເດືອນ 4 ເດືອນ 3 2026 ທີ່ຜ່ານມາພຸ້ນ ໄປສຸດຢູ່ທາງຂອບເຂດບ້ານທ່າແຂກເໜືອ ຢູ່ເບື້ອງນັ້ນ. ໂອ້ ນ້ຳຂອງນີ້ຂຶ້ນຫຼາຍເຕີບເລີຍເດ້ນີ້. ທີ່ເຫັນນີ້ເປັນເຮືອຫາປາ ຈະເປັນ ໂອ້ ບໍ່ແມ່ນນະ ເປັນເຮືອນະ ເຮືອຂ້າມຂອງຫັ້ນແຫຼະ ເຮືອຂ້າມຂອງ. ປ່ຽນກັນເຂົ້າເດ້ ບໍ່ແມ່ນເຮືອຫາປາ ເຮືອຫາປາແມ່ນເຮືອນ້ອຍຫັ້ນ. ນີ້ ອັນນັ້ນນະເປັນເຮືອຂ້າມຂອງໄປຝັ່ງປະເທດເພື່ອນບ້ານພຸ້ນ ເປັນທ່າດ່ານຢູ່ເບື້ອງນັ້ນ ແຂວງນະຄອນພະນົມ. ທີ່ເຫັນຫຼັງຄາແດງໆກໍເປັນຕະຫຼາດອິນໂດຈີນ. ໃນຝັ່ງເບື້ອງນະຄອນພະນົມເພິ່ນກໍເຮັດກັນເຈື່ອນເຊັ່ນກັນ ໃນສີແດງໆຫັ້ນ ເປັນສີແດງໆກໍເປັນກັນເຈື່ອນໄດ໋. ຝັ່ງນະຄອນພະນົມພຸ້ນ ເຫັນບໍ່? ກະບັດນີ້ຈະລົງໄປທາງເບື້ອງລຸ່ມນີ້ ນີ້ເພິ່ນກຳລັງເທປູນກໍ່ສ້າງ. ໄປເບິ່ງໃກ້ໆ ໃນຊ່ວງກໍ່ສ້າງນີ້ໃກ້ຈະຈອດລະ. ໂອ້ ເພິ່ນມາເທຄັນໄດ ຜູ້ຊົມ ເພິ່ນມາເທຄັນໄດຂຶ້ນໃນຈຸດ ອັນນ່າ ຂ້າມບັກນີ້ ບ່ອນທ່າເຮືອຫຼັກ 4 ທີ່ເພິ່ນຍ້າຍໄປທາງເບື້ອງນັ້ນລະ. ບັດນີ້ເພິ່ນມາເທຈຸດທີ່ຂຶ້ນລົງບ່ອນເຮືອທຽບນີ້ລະ ເພິ່ນກໍຈະມາປ່ອຍໃຊ້ບໍລິການລົງທາງນີ້ຄືເກົ່າ. ກໍຖືວ່າໄດ້ພາຜູ້ຊົມມາຮັບຊົມ ກໍຊ່ອງວິຖີລາວທົ່ວໄປ ກໍຖືວ່າເປັນຄັ້ງແລກທີ່ວ່າໄດ້ມາເລາະແຄມຂອງແບບຊີ້. ນີ້ ຄືໃນແຕ່ລະຈຸດນີ້ເພິ່ນກໍເຮັດເປັນແບບ ອັນນ່າ ຄັນໄດລົງແຄມຂອງ ບໍ່ ສັງເກດເປັນຄັນໄດລົງໄດ໋. ໃນຈຸດທຸກໆ 100 ແມັດປະມານນີ້ແຫຼະ ມາສັງເກດເບິ່ງວ່າທຸກໆ 100 ແມັດເພິ່ນກໍຈະເຮັດເປັນຄັນໄດລົງ ເພື່ອສະດວກສະບາຍໃຫ້ຜູ້ຄົນໄດ້ລົງໄປຫາເຮືອຫາປູຫາປາໃນແຄມນ້ຳຂອງນັ້ນແຫຼະ ປະມານນີ້ແຫຼະໄປ. ຂ້າພະເຈົ້າເດົາເບິ່ງກໍຊິແມ່ນປະມານນັ້ນ. ກໍຖືວ່າຈຸດນັ້ນເພິ່ນກໍກຳລັງເທປູນ ລົດເຂົ້າບໍ່ໄດ້ນີ້ ເພິ່ນກໍໄດ້ເອົາລົດຈົກມາຕັກເອົາຢູ່ໃນລົດໂມ້ພີ້ ແລ້ວກໍຈະໃສ່ບ່ວງລົດ ແລ້ວກໍເຂົ້າໄປເທ. ກໍຖືວ່າວຽກຫຼັກໆ ເພິ່ນກໍໄດ້ເລັ່ງລົງມືພໍສົມຄວນຫັ້ນແຫຼະ ຢູ່ໃນນີ້ ໃນໂຄງການຕ່າງໆ ເພື່ອໃຫ້ສຳເລັດໃນແຜນຂອງເພິ່ນ. ລົດຈົກເພິ່ນກໍມາຕັກເອົາປູນຢູ່ນີ້ ແລ້ວກໍໄປເທຢູ່ພຸ້ນ ທາງເບື້ອງທາງໜ້າພຸ້ນ. ທີ່ຈິງແລ້ວຂ້າພະເຈົ້າກໍເຄີຍຢູ່ໃນວຽກກໍ່ສ້າງແບບນີ້ມາກ່ອນ ຢູ່ຂົວທາງ 3 ປີພຸ້ນນະ ເຮັດວຽກແນວນີ້ນີ້ ຕິດຕາມວຽກການກໍ່ສ້າງຕ່າງໆ ນີ້ກໍປະມານນີ້. ໃນສ່ວນທາງເບື້ອງນັ້ນກໍຈະມີແຮງງານທີ່ກຳລັງລໍຖ້າປາດປູນຢູ່ຈຸດນັ້ນ ເປັນຈຸດຄັນໄດທີ່ວ່າເປັນຈຸດຂຶ້ນລົງຂອງທ່າດ່ານນັ້ນເອງ. ໄປ ບັດນີ້ລົງໄປລຸ່ມຕໍ່. ລຸ່ມໃດ? ລຸ່ມພຸ້ນແຫຼະລູກ ລົງໄປລຸ່ມ. ຂີ່ໄປອີກ. ລົງໄປຕິກໆ. ລົງໄປຮອດພຸ້ນ ທາດເມືອງເກົ່າ. ລໍ້ແບບເກົ່າ. ກະມື້ນີ້ຊ່ອງວິຖີລາວທົ່ວໄປ. ໂອ້ ຖືວ່ານ້ຳຂອງນີ້ຂຶ້ນຫຼາຍເຕີບນີ້ ມາສັງເກດເບິ່ງ ຂຶ້ນເກືອບລະດັບ 2 ແມັດລະ ໄປທຽບກັບໃນເມື່ອກ່ອນ. ສັງເກດເບິ່ງນ້ຳຂຸ້ນລະເດ້ ຝົນຕົກຊ່ວງນີ້ ກໍເລີຍວ່າເຮັດໃຫ້ນ້ຳຂອງຂຶ້ນ. ໃນຍາມຄ້າຍຄ່ຳລົງແລງນີ້ກໍຖືວ່າມາຍ່າງມາອອກກຳລັງກາຍໄດ້ນີ້ ກໍຖືວ່າມີຫຼາຍຈຸດຫຼາຍບ່ອນແຂວງເດ້ ທີ່ເຮັດປ້ອງກັນຕາຝັ່ງເຈື່ອນ ໂດຍສະເພາະແຂວງທີ່ລຽບຕາມຊາຍແດນ ແລ້ວກໍແຄມແມ່ນ້ຳຂອງນີ້ ຈະເປັນທາງນະຄອນຫຼວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ປາກເຊ ນີ້ຄືທາງສະຫວັນນະເຂດເຊັ່ນກັນ ກໍຈຸດທີ່ມີຄວາມສ່ຽງນ້ຳກັດເຊາະ ເພິ່ນກໍໄດ້ເຮັດກັນເຈື່ອນ. ໄປ ຂ້າມໄປບັດນີ້ ລົງໄປລຸ່ມຕໍ່. ຂອບເຂດນີ້ຍັງເປັນເຂດບ້ານທ່າແຂກເໜືອເດີ FC ກໍຖືວ່າເປັນບ້ານທ່າແຂກເໜືອ ທີ່ຢູ່ໃນເມືອງທ່າແຂກ ແຂວງຄຳມ່ວນນີ້ລະ. ຈັກໜ້ອຍພໍຊິໄດ້ຮູ້ຈຸດ ຮູ້ໝ່ອງ ຮູ້ບ່ອນທີ່ວ່າມາຮອດຈຸດໃດ ພໍເປັນການນຳສະເໜີໃຫ້ຮູ້ຈຸດຕຳແໜ່ງ. ບັດນີ້ກໍຈະໄປເລີ່ມຈາກເຂດລິເວີເຣຍພຸ້ນລະບັດນີ້. ເອົາໄປຖິ້ມລູກ ຫັ້ນໆ ເກ່ຍເຫ່ຍນີ້ ເອົາໄປຖິ້ມໄປ ເອົາເຂົ້າໄປຖິ້ມ. ນັ້ນ ບໍ່ຖິ້ມຂີ້ເຫຍື້ອ. ກໍຖືວ່າຖິ້ມອີກຈຸດ. ເອົາເຂົ້າໄປ. ໂອເຄ ໄປບັດນີ້ ເດີນທາງຕໍ່. ຈາກນັ້ນເພິ່ນກໍມາເອົາ ເອົາໃຫ້ໄປ. ກໍຖືວ່າໄປຊື່ນີ້ກໍຈະບໍ່ໄດ້ ມີແຕ່ລ້ຽວຊ້າຍ ເພາະວ່າຈຸດທາງເບື້ອງໜ້າກໍເປັນດ່ານປະເພນີ ເປັນດ່ານປະເພນີຂ້າມຂອງໄປຝັ່ງປະເທດເພື່ອນບ້ານ ຄືແຂວງນະຄອນພະນົມ. ເຮົາຈະອອກໄປທາງນີ້ ແລ້ວໄປຕໍ່ໃສ່ຖະໜົນສິງກະໂປ ສີໂຄດຈຸລະມະນີ ແລ້ວກໍເລາະລົງໄປພຸ້ນແຫຼະ ຮອດປາກແມ່ນ້ຳສາຂາມ. ຮະ ກໍມື້ນີ້ກໍເປັນມື້ພັກມື້ຜ່ອນ ເປັນວັນເສົາ ວັນທີ 1 ເດືອນ 8 ປີ 2026 ເປັນມື້ແລກແຫກໝານຂອງເດືອນສິງຫານັ້ນເອງ. ກໍຖືວ່າຊ່ອງວິຖີລາວທົ່ວໄປກໍໄດ້ໃຊ້ເວລາວ່າງໆໃນຍາມບ່າຍແລ້ວ ມື້ນີ້ເປັນຍາມບ່າຍເດ້ ຕັ້ງໃຈມາເລາະສະເພາະທີ່ວ່າເອົາເກັບພາບບັນຍາກາດຢູ່ໃນແຂວງຄຳມ່ວນ ໂດຍສະເພາະແມ່ນເທດສະບານເມືອງທ່າແຂກນີ້ ມາໃຫ້ຜູ້ຊົມໄດ້ຮັບຊົມ. ນີ້ກໍຈະເປັນໄຟແດງໂຮງແຮມຣິເວີເຣຍ ທີ່ຂ້າພະເຈົ້າຈະໄປທາງເບື້ອງຂວາ ເລາະແຄມເບື້ອງນ້ຳຂອງ. ໄປຊື່ພຸ້ນກໍຈະໄປຊອດແລະນ້ຳສ້າງ. ນີ້ຂ້າພະເຈົ້າຈະໄປທາງເບື້ອງນີ້ ເລາະແຄມນ້ຳຂອງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ໂອ້ ຖືວ່າມາຮອດຈຸດນີ້ກໍຍັງມີຄົນກຳລັງເຮັດວຽກ ກຳລັງເຮັດວຽກຢູ່ນີ້ ກໍໂດຍສະເພາະຈະເປັນວຽກທີ່ທາງຍ່າງ ຈະເປັນທາງຍ່າງໃນໂຊນເບື້ອງເທິງນີ້ ເປັນຈຸດໜຶ່ງທີ່ເປັນສະຖານທີ່ທ່ອງທ່ຽວທີ່ໄດ້ແຂກກໍໄດ້ມາຊົມມາເບິ່ງ. ນີ້ກໍເປັນໂຮງແຮມຣິເວີເຣຍ ເຊິ່ງເປັນໂຮງແຮມດັງທີ່ຢູ່ໃນແຂວງຄຳມ່ວນ. ກະຕອນນີ້ໄດ້ມາຢູ່ຈຸດນີ້ ເປັນຖະໜົນສີໂຄດຈຸລະມະນີ. ນີ້ໄປເບິ່ງ ໂອ້ ມີຄົນກຳລັງທີ່ຈຸດທາງຍ່າງໃນອ້ອມຕົ້ນໂພ ຢູ່ໃນໃກ້ໆກັບທ່າດ່ານ ຮະ ກັບທ່າດ່ານ. ນີ້ ຈຸດນີ້ກໍຈະເປັນໂຮງແຮມຣິເວີເຣຍຢູ່ແຄມຂອງ ເປັນໂຮງແຮມໃຫຍ່ທີ່ຢູ່ແຄມຂອງເມືອງທ່າແຂກນີ້. ໂຮງແຮມນີ້ກໍດົນແຫຼະ ກໍຂ້າພະເຈົ້າມາທ່າແຂກຕັ້ງແຕ່ປີ 2002 ເຫັນຢູ່ນີ້ແລ້ວເດ້. ຈຸດນີ້ເພິ່ນກຳລັງເທທາງຍ່າງ ເທທາງຍ່າງອ້ອມຮອບຈຸດນີ້ ຢູ່ໃກ້ກັບທ່າດ່ານ. ໄປ ກະຖືວ່າເພິ່ນກະໄດ້ເລັ່ງມືພໍສົມຄວນ ຢູ່ໃນຫ່ວງຂອງໂຄງການປັບປຸງ ຂໍໂທດ ເປັນໂຄງການກໍ່ສ້າງຕາຝັ່ງ ປ້ອງກັນຕາຝັ່ງເຈື່ອນແຄມຂອງ. ກະຖືວ່າຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າເປັນບ່ອນຂຶ້ນບ່ອນລົງຂອງຄົນຂ້າມໄປຝັ່ງນະຄອນພະນົມນີ້ ຈຸດນີ້. ຂ້າມມາຈຸດນີ້ກ່ອນ ເຊິ່ງເປັນດ່ານຊົ່ວຄາວ. ໃນຈຸດນີ້ກໍຈະເປັນທາດ ທາດນີ້ຢູ່ນີ້ດົນແລ້ວເດ້ FC ຂ້າພະເຈົ້າລົງມານີ້ ຢູ່ແຄມຂອງນີ້ເລີຍ ຢູ່ບົນທ່າດ່ານນີ້ເລີຍ ເປັນທາດ. ຊື່ທາດຫຍັງກະສະແດງຄວາມຄິດເຫັນໃຫ້ແດ່ເດີ FC ຢູ່ນີ້ ທາດນີ້ທີ່ຕັ້ງຢູ່ໃກ້ໆກັບທ່າດ່ານຂ້າມຂອງໄປນະຄອນພະນົມນີ້ແຫຼະ. ໂອ້ ຈຸດລົງເພິ່ນເຮັດຄືນໃໝ່ນະລູກ ເພິ່ນເຮັດຄືນໃໝ່ ເພິ່ນເທຂອບທາງເປັນທີ່ຮຽບຮ້ອຍລະ. ເພິ່ນຈະເຮັດເປັນແບບທ່າເຮືອຫັ້ນແຫຼະ ກະຖືວ່າຈະມີສຸກເສີນເບາະ ໃຫ້ເຮືອຂຶ້ນຈຸດນີ້. ນີ້ເພິ່ນກໍໄດ້ນີ້ມາສັງເກດ ມາເທເຄີບຂອບແລ້ວ ຕໍ່ໄປເພິ່ນກໍຈະໄດ້ເທຄອນກຣີດຍາວໄປຮອດນ້ຳຂອງພຸ້ນຄືເກົ່າ. ໂອ້ ນີ້ຈຸດນີ້ກໍຈະເປັນຈຸດຊົ່ວຄາວທີ່ຄົນຂ້າມໄປຝັ່ງ. ໂອ້ ໂສ້ງແຕກລະ ໂສ້ງແຕກ. ເປັນດ່ານຂ້າມໄປຊົ່ວຄາວ. ໃນສ່ວນຈຸດເບື້ອງນັ້ນນີ້ເພິ່ນກຳລັງເທຢູ່ຫັ້ນເດ້ ເພິ່ນກໍຍັງເທຢູ່ຈຸດເບື້ອງນັ້ນ. ພາຍຫຼັງສຳເລັດອັນນ່າ ທາງຂຶ້ນທາງລົງຈຸດນັ້ນ ເພິ່ນກໍຈະປິດເສັ້ນນີ້ເສັ້ນ ໃຫ້ລົງຂຶ້ນຈຸດດຽວພຸ້ນ. ກໍຖືວ່າຄວາມຄືບໜ້າຂອງເພິ່ນນີ້ໄວພໍສົມຄວນ. ໃນຈຸດນີ້ເພິ່ນເລັ່ງເຮັດໃຫ້ມັນສຳເລັດໂດຍໄວເດ້. ຄືທີ່ເຫັນຢູ່ໃນເຮືອລຸ່ມນີ້ແມ່ນຜູ້ໂດຍສານທີ່ລໍຖ້າເຮືອມາທຽບ ແລ້ວກໍຈະຂ້າມໄປຝັ່ງປະເທດເພື່ອນບ້ານ ຄືແຂວງນະຄອນພະນົມພຸ້ນ. ໂອ້ ຖືວ່າສຳເລັດໝົດລະ. ຕົງນີ້ຄືວ່າເປັນການອັບເດດລ່າສຸດວັນທີ 1 ເດືອນ 8 ປີ 2026 ໃນຈຸດບໍລິເວນແຄມນ້ຳຂອງທີ່ເມືອງທ່າແຂກ ແຂວງຄຳມ່ວນ. ບາດນີ້ໄປເດີນທາງລົງໄປລຸ່ມ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງວິຖີລາວທົ່ວໄປ ກໍເພື່ອຈະໄດ້ຮັບຊົມການອັບເດດວິດີໂອມາຮັບຊົມນັ້ນ. ວັນນີ້ກໍຈະເດີນທາງລົງໄປລຸ່ມຕໍ່. ກະຈຸດນີ້ນີ້ໃນມື້ບຸນເຂົ້າພັນສາ ກໍຈະມີຜູ້ຄົນມາເລາະມາຊົມຂາຍເຄື່ອງຢູ່ນີ້ຫຼາຍຈຸດນີ້ ແຄມຂອງ ແຕ່ວ່າຖະໜົນສີໂຄດຈຸລະມະນີ ຖະໜົນສິງກະໂປ ສີໂຄດຈຸລະມະນີ. ເບິ່ງແມວ ແມວ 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 ແມວ. ດຽວຖ່າຍຮູບ ນີ້ແມວປ່າ ແມວປ່າ ແມວລ້ຽງ ແມວບ້ານຕິ ແມວບ້ານຕິ ແມວ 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 ໄປແລ້ວ ໄປແລ້ວ. ໄປເດີນທາງລົງໄປເບື້ອງລຸ່ມບາດນີ້. ບໍ່ແມວນະ ປາຍຫາງມັນຄົນໃຫຍ່ ນະ ເບິ່ງຄລິບ ໄປ ແມວບ້ານເຈົ້າ ແມວປ່າ. ເດີນທາງຕໍ່ໄປ ເດີນທາງໄປເລື້ອຍໆ ກໍຖືວ່າເອົາເປັນບັນຍາກາດ ຖືວ່າຍາມກາງເວັນ ຍາມກາງຄືນ. ຕອນນີ້ກໍໄດ້ພາຜູ້ຊົມມາເລາະຍາມກາງເວັນ. ຖ້າເປັນຍາມກາງຄືນກໍຈະມີດອກໄຟຮຸ່ງເທື່ອນໆໃນແຄມຂອງນີ້ ຖືວ່າສວຍງາມອີກໜຶ່ງບັນຍາກາດ. ກໍຖືວ່າມອດຈຸດນີ້ກໍຈະເປັນຈຸດທີ່ເພິ່ນເຮັດກໍ່ ເປັນຫໍຫຼັກເມືອງແຂວງຄຳມ່ວນ. ນີ້ກໍຄິດວ່າຈະຫຼາຍຄົນຮູ້ແລ້ວແຫຼະ ເປັນຫໍຫຼັກເມືອງແຂວງຄຳມ່ວນ. ທີ່ຊ່ອງວິຖີລາວທົ່ວໄປ ກໍໄດ້ຜູ້ຊົມມາຮັບຊົມແບບຊີ້ ກໍຖືວ່າເປັນຄຳບູຊາພະຍາສີສັດຕະນາຄານີ້. ເບິ່ງໃກ້ໆ ຈຸດນີ້ກໍຈະເປັນຈຸດບູຊາພະຍາສີສັດຕະນາຄາ ຖືວ່າຈຸດທູບຫ້າດອກ ວ່ານະໂມສາມຈົບ ເປັນພະຍາສີສັດຕະນາຄາ ນີ້ຄືເຫັນຢູ່ໃນນີ້ ພະຍາສີສັດຕະນາຄາ ຢູ່ແຄມຂອງນີ້ ຢູ່ທາງເບື້ອງຫຼັງວັດກາງ ວັດນາໂບນີ້ແຫຼະ ວັດນາໂບສີພັດທະນາຣາມ. ວັດນາໂບສີພັດທະນາຣາມ. ໃນຈຸດນີ້ນີ້ ຖ້າເປັນມື້ອອກພັນສາ ກໍມີຜູ້ຄົນມາລອຍກະທົງ ລອຍກະທົງຢູ່ນີ້ ນີ້ ນ້ຳນີ້ຖືວ່າຂຶ້ນມາຮອດເທິງພີ້ເດ້ ແຕ່ນີ້ນ້ຳບໍ່ຂຶ້ນສູງ ຮະ. ຕອນນີ້ເຂົາຍັງເຮັດເກືອບຮອດນີ້ຊ້ຳ. ທຳຕົວນີ້ອີກ ມັນຕັດຕົວນີ້ເລີຍ. ກໍຄ່ອຍເດີ ຢ້ານມື່ນ ລົງໄປເບິ່ງໃກ້ໆກ່ອນ ລົງຮອດນ້ຳຂອງ ນີ້ ຖືວ່ານ້ຳນີ້ຂຶ້ນມາໄຫຼອີກລະ. ຂຶ້ນໜ້າຈະຮອດນັ້ນ. ບາງຄັ້ງຮອດພີ້ນີ້ ເບິ່ງນີ້ຮອຍ. ນີ້ໄດ້ຮອຍນະ. ພຸ້ນ ປີມັນຂຶ້ນສູງຮອດພີ້ເດີຜູ້ຊົມ ໃນປີກາຍນີ້ 2023 ນີ້ ສັງເກດເບິ່ງເປັນຂອບນີ້ ນ້ຳຮອດພີ້ເລີຍ ນີ້ ສູງສຸດແລ້ວນີ້. ກໍຖືວ່າມີບາງຄົນກໍມາຈູດທູບຈູດທຽນ ວາງນ້ຳແດງນ້ຳຂຽວ ກໍແລ້ວແຕ່ຄວາມເຊື່ອຂອງສ່ວນບຸກຄົນທີ່ອະທິຖານ ປ່ອຍສິ່ງບໍ່ດີວ່າຊັ້ນແຫຼະ ສິ່ງທີ່ຕົວເອງເຊື່ອ ປ່ອຍລົງໄປໄຫຼຕາມນ້ຳ ອະທິຖານແນວສິ່ງໃໝ່ເຂົ້າມາໃນຊີວິດ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ. ໂອ້ ນ້ຳນີ້ ວ້າວ. ໄປທາງເບື້ອງນີ້ ສັງເກດຂຶ້ນໄປເທິງ ພາຍຫຼັງສຳເລັດນີ້ແລ້ວກໍສວຍງາມ ສະອາດສະອ້າງ ງາມຕາ. ໄປ ຍ່າງຂຶ້ນກັບຂຶ້ນໄປບາດນີ້ ຢູ່ໃນສວນເບື້ອງລຸ່ມແນມຂຶ້ນໄປນີ້ສວຍງາມບໍ່ ຈະໄປເຫັນຫົວພະຍາສີສັດຕະນາຄາ ພ້ອມນັ້ນກໍຈະເປັນຫໍຫຼັກເມືອງແຂວງຄຳມ່ວນນີ້ ທີ່ມີຄົນມາກາບມາໄຫວ້ມາສັກກາລະບູຊາ ໂດຍສະເພາະເປັນມື້ງານບຸນ ງານບຸນອອກພັນສາ ງານອື່ນໆ ຈະເປັນງານບຸນທີ່ເຮັດ 12 ຂອງ 14 ບາງຄົນກໍມາກາບມາໄຫວ້ຢູ່ໃນຈຸດນີ້ແຫຼະ. ໄປ ເດີນທາງຕໍ່ໄປ ເດ້ ເຮືອມາແຕ່ຝັ່ງນັ້ນ ເກັດ. ເອົາຄົນໄທມານຳ ກັບຄົນລາວ. ເຮືອມາ ກຳລັງຂ້າມມາແຕ່ຝັ່ງນະຄອນພະນົມນີ້. ໂອ້. ໄປ ເດີນທາງຕໍ່ໄປ. ໂສ້ງແຕກດຸກ. ໂອ້ ເບິ່ງນີ້ ຫໍຫຼັກເມືອງແຂວງຄຳມ່ວນ ຫໍຫຼັກເມືອງແຂວງຄຳມ່ວນ. ກໍທາງຂຶ້ນນີ້ກໍຈະມີພະຍານາກສາມຫົວ ພະຍານາກສອງຕົວ ຕົວລະສາມຫົວ ເປັນທາງຂຶ້ນ. ກໍສຸດແລ້ວແຕ່ການອອກແບບ ບາງຄົນກໍຈະເປັນຫົວດຽວ. ໄປ ບັດນີ້ຈະພາຜູ້ຊົມລົງໄປລຸ່ມພຸ້ນ ໄປຮອດປາກແມ່ນ້ຳສາຂາມ. ໂອ້ ສວຍງາມເດ້ ມາມັນກໍສວຍງາມ. ຖືວ່າບັນຍາກາດໃນຍາມບ່າຍໆຂອງວັນທີ 1 ເດືອນ 8 ປີ 2026 ກໍທີ່ເຫັນຢູ່ໃນນີ້. ຢູ່ໃນສ່ວນທາງເບື້ອງຊ້າຍນີ້ກໍຈະເປັນໂຮງແຮມແມ່ຂອງ ຫຼືວ່າໂຮງແຮມແມ່ຂອງ ຫຼືວ່າຂອງວິວແມ່ຂອງເນາະ ຈະເປັນໂຮງແຮມແມ່ຂອງຢູ່ທີ່ນີ້ ເປັນອີກໜຶ່ງໂຮງແຮມທີ່ໃຫຍ່ຢູ່ແຄມແມ່ນ້ຳຂອງນີ້. ໃນຫ້າງຮ້ານຕ່າງໆ ທີ່ຢູ່ໃນແຄມຂອງນີ້ນະ ມາຍາມເມື່ອຄືນ ທ່ານຜູ້ຊົມ ກໍຖືວ່າມີໄຟແສງສີ ມີສວຍງາມ ແລ້ວກໍມີແຂກທ່ອງທ່ຽວກໍຍ່າງເລາະໄປເລາະມາ ເດີນຊົມ ແລ້ວກໍຊອກຫາກິນອາຫານຢູ່ໃນຂອບເຂດບໍລິເວນນີ້. ເປັນທິວທັດທຳມະຊາດທີ່ສວຍງາມ ຄືວ່າແນມເຫັນວິວແມ່ນ້ຳຂອງໄປນຳ. ໂອ້ ຍັງບໍ່ແລ້ວເນາະ ນ້ຳພຸຍັງບໍ່ແລ້ວ. ຖືວ່າຍັງບໍ່ທັນສຳເລັດ ກໍຖືວ່າເອົາພາບແບບຊີ້ມາໃຫ້ຜູ້ຊົມໄດ້ຮັບຊົມ ຢູ່ໃນຊ່ວງເລັ່ງລົງມືກໍ່ສ້າງໃນສວນສາທາລະນະແຄມນ້ຳຂອງ ພາຍຫຼັງກໍ່ສ້າງສຳເລັດຄູກັນນ້ຳ ບໍ່ແມ່ນ ພາຍຫຼັງກໍ່ສ້າງສຳເລັດ ປ້ອງກັນຕາຝັ່ງເຈື່ອນສຳເລັດແລ້ວ. ໃນສ່ວນທາງເບື້ອງນີ້ກໍຈະເປັນນ້ຳພຸເກົ່າ ນ້ຳສ້າງທ່າແຂກຢູ່ພຸ້ນ ໂຊນເບື້ອງນັ້ນພຸ້ນ ກໍຖືວ່າເພິ່ນກໍໄດ້ມີການປັບປຸງເຊັ່ນກັນ. ກໍມາສັງເກດເບິ່ງແລ້ວກໍໃກ້ຈະສຳເລັດແຫຼະ ເບິ່ງນີ້ ກໍຖືວ່າເປັນຈຸດຕ່າງໆ ເພິ່ນກໍໄດ້ມີການປັບປຸງງາມຂຶ້ນກວ່າເກົ່າຫຼາຍເທົ່າເລີຍ ກວ້າງຂວາງຂຶ້ນຕື່ມເລີຍ. ແຕ່ວ່າໃນພາຍຫຼັງກໍ່ສ້າງສຳເລັດແລ້ວ ເພິ່ນຈະໃຫ້ແມ່ຄ້າມາຂາຍເຄື່ອງຢູ່ນີ້ບໍ່ ຫຼືບໍ່ ກໍມີແຕ່ຕິດຕາມຕໍ່ໄປ. ໄປ ເດີນທາງໄປ. ກະນີ້ກະຈະເປັນຂອບເຂດບ້ານທ່າແຂກກາງ ມາຮອດຈຸດນີ້ ບ້ານທ່າແຂກກາງເດີຜູ້ຊົມ. ໂອ້ ເບິ່ງ ລົງໄປເບິ່ງເຂົາເຈົ້າເຮັດວຽກກັນ. ບັດນີ້ຈະເລາະລົງໄປແຖວເມືອງແຄມຂອງອີກຈຸດໜຶ່ງ. ກະຖືວ່າ ອູ້ ໄປໄດ້ບໍ່ນີ້? ມີຂີ້ຕົມບໍ່? ຂີ້ຕົມ. ກະຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອ ໂອ້ ເພິ່ນກະໄດ້ກະເຂົ້າແບບກຽມເທຂອບທາງ ຂອບທາງຍ່າງ ຂອບສວນສາທາລະນະ ຫຼືວ່າເປັນຂອບບ່ອນບ່າປ້ອງກັນເຈື່ອນຫັ້ນແຫຼະ. ສັງເກດເພິ່ນກໍໄດ້ມີການເຂົ້າແບບເປັນທີ່ຮຽບຮ້ອຍຢູ່ໃນຈຸດນີ້ ຢູ່ໃນໂຊນທີ່ບ້ານທ່າແຂກກາງທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ນີ້ກໍຈະມີແຮງງານທີ່ກຳລັງເຮັດວຽກຢູ່ໃນຈຸດນີ້ ເລັ່ງລົງມືກໍ່ສ້າງນະ. ສ່ວນນີ້ກໍຖືວ່າເພິ່ນກໍໄດ້ ບໍ່ດົນເພິ່ນສະບາຍທີ່ຄານນີ້ແລ້ວ ແລ້ວເພິ່ນກໍຈະຖືວ່າເປັນວຽກໃຫຍ່ໆ ຫຼັກໆ ນອກຈາກນັ້ນກໍເປັນວຽກຕົກແຕ່ງນັ້ນເອງ. ນີ້ກໍຖືວ່າຂົນຫີນຂົນຊາຍມາເປັນທີ່ຮຽບຮ້ອຍ. ເອົາ ຍູ້ໂລດ ຍູ້ໂລດ. ໃນຈຸດເບື້ອງລຸ່ມນີ້ກໍຈະເປັນເຮືອຫາປາ ເປັນເຮືອຫາປາຂອງພໍ່ແມ່ປະຊາຊົນທີ່ຈອດໄວ້ນັ້ນ ເປັນບ່ອນຫາປາ. ບັດນີ້ລົງໄປຫາປາກໍງ່າຍແລ້ວ ບັດນີ້ ໃນຈຸດນີ້ລົງໄປຫາປາງ່າຍເດ້ ເພາະວ່າເພິ່ນໄດ້ປູຫີນລົງຮອດແຄມຂອງພຸ້ນແລ້ວ. ໂອ້ ຖືວ່າໃຫຍ່ສຸດຈຸດທ້າຍຂອບເຂດປາກແມ່ນ້ຳສາຂາມ ກໍຖືວ່າຍັງມີລົດທີ່ຢູ່ໃນກຳລັງກໍ່ສ້າງ. ໄປ ລົງໄປເບິ່ງອີກ ໄປ ເດີນທາງໄປ ກະອີກບໍ່ດົນລະໃກ້ຈະສຳເລັດລະ. ມາເບິ່ງຈຸດນີ້ ປຸກຢາບນີ້ແມ່ ນີ້ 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 ເອ ກໍຖືວ່າເປັນອີກໜຶ່ງແບບ ນີ້ເປັນແບບມິດໆເດ້ ເພາະວ່າຖ້າວ່າມາຍາມກາງຄືນນີ້ກໍຈະຄຶກຄື້ນ ກໍທີ່ມີຜູ້ຄົນຍ່າງເລາະຢູ່ໃນແຄມຂອງນີ້ຫຼາຍຂຶ້ນຕື່ມ ໄດ້ບໍ່? ກໍຖືວ່າເປັນອີກໜຶ່ງແລນມາກທີ່ຢູ່ແຄມນ້ຳຂອງ ຂອບເຂດເມືອງທ່າແຂກ ໃນພາຍຫຼັງກໍ່ສ້າງສຳເລັດ. ນອກຈາກນັ້ນກໍຈະມີສວນສາທາລະນະ ເປັນຈຸດຊົມວິວ ຈຸດຊົມແຂ່ງເຮືອ ໃນມື້ອອກພັນສາຕໍ່ໄປ ພາຍຫຼັງກໍ່ສ້າງສຳເລັດ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ຊ່ອງວິຖີລາວທົ່ວໄປກໍໄດ້ພະຍາຍາມອັບເດດສິ່ງໃໝ່ທີ່ມາໃຫ້ຜູ້ຊົມໄດ້ຮັບຊົມຢູ່ໃນນີ້. ກໍຕ້ອງຂໍຂອບໃຈທີ່ທຸກຊ່ວຍເຊຍສະໜັບສະໜູນນັ້ນເອງ. ມາຮອດຈຸດນີ້ກໍຈະເປັນຮ້ານອາຫານຊັນເຊັດນີ້ ທີ່ຢູ່ປາກແມ່ນ້ຳສາຂາວ. ກໍຖືວ່າຖ້າວ່າເຮົາມາຍາມກາງເວັນ ສວຍແບບຊີ້ກໍຄືເປັນແບບສີມິດໆເດ້. ເຮົາຖ້າມາຍາມມື້ຄືນຄຶກຄື້ນເດ້ ມີຜູ້ຄົນຫຼາຍມາເລາະມາຊົມມາເບິ່ງຊີວິດໃນເມືອງທ່າແຂກ. ນີ້ກໍຈະເປັນປາກແມ່ນ້ຳສາຂາມທີ່ປ່ອງໃສ່ນ້ຳຂອງ. ໂອ້ ມີຄົນຕຶກເບັດນະ ໄດ້. ມີຄົນມັກຕຶກເບັດກໍມາຕຶກເບັດ. ກໍຖືວ່າຢູ່ໃນທາງເບື້ອງໜ້າກໍຢູ່ໃນຊ່ວງກຳລັງກໍ່ສ້າງຕຶກ ຈະເປັນຄອນໂດ ປະມານນີ້ແຫຼະ. ກໍມີແຕ່ຕິດຕາມຕໍ່ໄປວ່າເພິ່ນຈະເຮັດຫຍັງ. ນີ້ ຕອນນີ້ກໍຖືວ່າພາຜູ້ຊົມມາຮອດພີ້ແລ້ວ. ຈຸດນີ້ກໍຖືວ່າເປັນອີກໜຶ່ງຈຸດທີ່ວ່າເປັນບ່ອນທີ່ວ່າເພິ່ນຍັງໄດ້ເລັ່ງລົງມືກໍ່ສ້າງນີ້ ມາຮອດຈຸດທີ່ຜາມກຳມະການຕັດສິນການແຂ່ງເຮືອ ຢູ່ໃນຂອບເຂດນີ້ໄປ ອາດຈະເປັນອັນນ່າ ຂອບເຂດບ້ານຈອມແຈ້ງ ທີ່ຂຶ້ນກັບເມືອງທ່າແຂກໄປຄຳມ່ວນ. ນີ້ກໍຈະມີແຮງງານເພິ່ນກໍໄດ້ເລັ່ງລົງມືຕັດເຫຼັກ ງໍເຫຼັກ ກໍ່ສ້າງນີ້ເອງ. ໂອ້ ຕຶກສູງໆ. ໄປ ລົງໄປ. ໂອ້ ເລັ່ງລົງມືພໍສົມຄວນ ເປັນຈຸດສຸດຂອງທີ່ເຮັດກັນເຈື່ອນມາຈຸດນີ້ ກໍຕໍ່ຈາກຜາມກຳມະການນີ້ໄປ ລົງໄປລຸ່ມ ເພິ່ນກໍຈະໄດ້ມີການສືບຕໍ່ບໍ່ໃດໆ ເພາະວ່າຍັງບໍ່ທັນໄດ້ເລີ່ມລົງມືກໍ່ສ້າງເທື່ອ. ແຕ່ວ່າໃນຊ່ວງນີ້ເພິ່ນເຮັດມາຮອດຈຸດນີ້ກ່ອນນີ້. ໂອ້ ໃນນີ້ກຳລັງມັດເຫຼັກ ມັດເຫຼັກກຽມເທຄານ. ໂອ້ ກໍຖືວ່າອັບເດດລ່າສຸດ ກໍຖືວ່າໄວພໍສົມຄວນໃນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນຢູ່ໃນເມືອງທ່າແຂກມາສຸດກ່ອນ ໃນນັ້ນຄືວ່າຍັງບໍ່ທັນຄືບໜ້າຫຼາຍປານນີ້. ມາມື້ນີ້ກໍຖືວ່າສຳເລັດໄປຫຼາຍໆແລ້ວ ພາຍຫຼັງເພິ່ນໄດ້ກໍ່ສ້າງອັນນ່າ ເທຄານລຸ່ມຄານເທິງຍຶດແລ້ວ ແຕ່ຈຸດນີ້ຈະເປັນແບບຄັນໄດບໍ່ ມີແຕ່ຕິດຕາມຕອນຕໍ່ໄປໃນແບບຂອງເພິ່ນລະ ຈະເປັນແບບຄັນໄດລົງບໍ່ ປະມານນີ້. ເລັ່ງລົງມື. ລົດຈົກກຳລັງທຸບ ຂີ້ດິນຕິດບ່ວງ ເພິ່ນກໍເລີຍທຸບສັນເອົາຂີ້ດິນອອກ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຂໍລາກ່ອນ.